ທັກທາຍສະບາຍດີພີ່ນ້ອງ ມາເບິ່ງເບ້ຍກາເຟເນາະ ເບ້ຍກຳລັງງາມ. ກຳລັງງາມ ກຳລັງແຕກ. ອັນນີ້ມັນຈະແຕກງ່າແລ້ວເນາະ ອັນນັ້ນຈະເປັນເບ້ຍໃຫຍ່. ຖືວ່າມັນກຳລັງງາມເນາະ ມັນກຳລັງຖອດຍອດ. ໂອ້ຍ ງາມແຮງຂະໜາດ. ໂອ້ຍ ສັ່ງໄກ່ເດ້ເນາະ ເຄຍທົ່ງອີກແລ້ວ ລົ້ມອີກແລ້ວ. ຊ້ຳຊິໄດ້ປູກຊ້ຳໃຫຍ່ ເຄຍຊຸມື້. ຫຍ້າຈົນຖ້ວມເລີຍ. ພີ້ ລົ້ມໝົດເນາະ ໄກ່ກໍໄດ້ ເຄຍເອົາແທ້ເອົາວ່າ. ຫຍ້າໃຫຍ່ກວ່າກາເຟແລ້ວ. ໂອ້ຍ ຫຍ້າພີ່ນ້ອງ. ໂອ້ ເຈັບ. ກົກຫຍ້າມັນຈະເກີດນຳກົກກາເຟເນາະ ເບ້ຍ. ແຕ່ວ່າອັນນີ້ມັນແຕກງ່າແລ້ວ ເວລາເຮົາໄປປູກ ປູກມັນກໍແຕກເລີຍບາດນີ້. ແຕ່ວ່າເບ້ຍມັນຊິໃຫຍ່ບໍ່ສະເໝີກັນເນາະ. ເພາະວ່າໂຕໃຫຍ່ມັນກໍງຳໂຕນ້ອຍເນາະ. ຊິ ເຮົາບໍ່ໄດ້ເອົາອອກເດ້ນະ. ຖ້າເຮົາເອົາອອກ ມັນກໍຊິໃຫຍ່ຄືກັນເນາະ. ຕອນນີ້ເຮົາບໍ່ໄດ້ເອົາອອກ ມັນກໍເລີຍງຳກັນຈັ່ງຊີ້ເນາະ. ໂຕນ້ອຍມັນກໍຊິບໍ່ໃຫຍ່ບາດນີ້. ຜູ້ໃດໃຫຍ່ໄວກໍຜູ້ນັ້ນກິນປຽບເນາະ. ແຖວນີ້ກໍລົ້ມໝົດເນາະ ໄກ່ເຂົາມາເຄຍຕະຫຼອດ ຫຍ້າເຕັມຢູ່. ລຸກບໍ່ໄດ້. ແຕ່ກ່ອນກະບໍ່ຈັກງົວບໍ່ຈັກໄກ່ເນາະ ເຂົາມາຢຽບຕະຫຼອດ. ຊ້ຳຊິໃຫຍ່ສ່ຳນີ້. ສຽງຈັກກະຈັ່ນພີ່ນ້ອງ. ໝາກບວບ. ມືກໍງາມຂະໜາດ. ໝາກບວບມັນເກີດເອງເນາະ. ແຕ່ເຮົາຊິຫຼົກອອກ ຢ້ານມັນງຳເບ້ຍກາເຟ ເພາະວ່າເວລາມັນງຳແລ້ວ ເບ້ຍກາເຟຊິບໍ່ໃຫຍ່ ແລ້ວເຮົາກໍຊິບໍ່ໄດ້ປູກເນາະ. ໂອ້ ນີ້ເດ້ ເພາະວ່າບາງປີມັນກໍເຕັມ ມັນຈະຂຶ້ນກົກກາເຟເລີຍເນາະ ແຕ່ເຮົາກໍບໍ່ສູ້ກິນດອກ ເພາະບໍ່ເຫັນເດ້ ມັນຢູ່ສູງ. ໝາກບວບແກ່. ໂອ້ຍ ເກືອບບໍ່ເຫັນ. ເບ້ຍໃຫຍ່ເນາະ ບັດເວລາໄປປູກມັນກໍຈະຫວິດ ຫວິດຈິລໍ. ຄວາມສ່ຽງກໍຊິບໍ່ຫຼາຍ ຖ້າເປັນເບ້ຍນ້ອຍນີ້ຄວາມສ່ຽງຫຼາຍ ຖືກຈັກຈິລໍເນາະ ຫຼາຍຢ່າງ. ເບ້ຍນີ້ກຳລັງໃຫຍ່ເນາະ ປ້າ ໂຄດງາມເລີຍ ພໍດີປູກເລີຍ. ດຽວເຮົາຊິຫົດຝຸ່ນໃສ່. ມີແຕ່ເບ້ຍງາມໆ ຍອດແດງຊ້ຳເນາະພີ່ນ້ອງເນາະ. ແຕ່ເບ້ຍທີ່ວ່າເຮົາກາບໄປນີ້ກໍມີເນາະ. ໃນນາໜຶ່ງມັນອາດຈະໄດ້ເປັນພັນ ພັນປາຍພຸ້ນ ພໍດີງາມເລີຍ.